ສະບາຍດີ ມື້ນີ້ດີຊິພາທຸກຄົນມາຫຼິ້ນທາດພະນົມ ເຊິ່ງຄົນລາວມັກມາຫຼາຍທີ່ສຸດ. ມາໃນມື້ທີ່ຝົນຕົກ ຮຸ່ມເຢັນເປັນສຸກແຮງທຸກຄົນເອີຍ. ກ່ອນຊິໄປເຮົາກໍຕ້ອງເດີນທາງຈາກ ສປປ ລາວ ກ່ອນເດີ ເພາະວ່າດີຕອນນີ້ຫັ້ນດີຢູ່ຝັ່ງທ່າແຂກ ກຳລັງຂ້າມໄປນະຄອນພະນົມ. ຕອນນີ້ດີກໍຮອດຝັ່ງໄທ ຈາກນັ້ນກໍມາແວ່ປ້ຳເຂົ້າຫ້ອງນ້ຳຢູ່ ປຕທ. ມື້ນີ້ດີຊິມາເວົ້າເລື່ອງຄົນມາຄອມເມັນໃນຄລິບດີ. ຕາມເບິ່ງໂປຣໄຟລ໌ກໍໜ້າຈະເປັນຄົນໄທເນາະ ເຊິ່ງຄລິບກ່ອນຂອງດີຫັ້ນຈະເປັນກິນເຂົ້າປຸ້ນຢູ່ນະຄອນພະນົມນີ້ລະ ແລະຄລິບນັ້ນເປັນຄລິບທີ່ດີກັບໝູ່ພາກັນມາກິນເຂົ້າປຸ້ນຢູ່ຝັ່ງໄທ. ເວົ້າໃນທຳນອງວ່າດີອວດລວຍອີ່ຫຍັງແຫຼະທຸກຄົນ. ດຽວຊິເອົາເມັນຂຶ້ນໃຫ້ທຸກຄົນເບິ່ງນຳ ດຽວຊິອ່ານເມັນໃຫ້ຟັງເດີທຸກຄົນ. ທີ່ປະເທດລາວໄມ່ມີກິນເຫຼືອຈ໊ະ ຂະໜົມຈີນ ໂຊລວຍເຫຼືອຈ໊ະ ຄິດເຫັນຄົນລາວທີ່ຈະໄມ່ມີກິນດ້ວຍຈ້າ ຄົນຈົນກໍຈົນຈົນໄມ່ມີອະໄລຈະກິນ ອີ່ຫຍັງປະມານນີ້ແຫຼະທຸກຄົນ. ເຊິ່ງດີເອງກໍໂຄດອຶ້ງເລີຍກັບຄອມເມັນນີ້ ເພາະວ່າດີກໍບໍ່ໄດ້ມີເຈດຕະນາ ຫຼືວ່າຈຸດປະສົງແບບວ່າຊິມາອວດລວຍມາອີ່ຫຍັງ ແຕ່ດີກໍບໍ່ໄດ້ຕອບຄອມເມັນລາວອີ່ຫຍັງຫຼາຍດອກເນາະ ກໍມີແຕ່ຕອບວ່າຂອບໃຈທີ່ເຂົ້າມາຄອມເມັນອີ່ຫຍັງ ກໍບໍ່ໄດ້ຄິດວ່າຊິເປັນການອວດລວຍອີ່ຫຍັງດອກ ຈັ່ງຊີ້ນະ. ມັນກໍເປັນພຽງທີ່ວ່າດີມາຢູ່ໂຊນນີ້ ມັນກໍຂ້າມໄປຝັ່ງໄທຝັ່ງລາວເນາະ ມັນກໍບໍ່ໄດ້ໄກ ບໍ່ໄດ້ໄກປານໃດຊີ້ນະ. ດ້ວຍວຽກດ້ວຍງານອີ່ຫຍັງຕ່າງໆ ເຮົາກໍໄປໆມາໆຢູ່ ກໍບໍ່ເຖິງຂັ້ນຊິວ່າຊິມາຕັ້ງໃຈມາກິນເຂົ້າປຸ້ນຈັ່ງຊີ້ນະ. ມັນກໍມາວຽກມາງານເຮົາ ເຮົາກໍເລີຍຖ່າຍຄລິບໃຫ້ທຸກຄົນເບິ່ງຊື່ໆ. ແລະມື້ນັ້ນຫັ້ນບັງເອີນວ່າດີເມືອບ້ານ ພາກັນແວ່ກິນເຂົ້າປຸ້ນ ດີກໍເລີຍຖ່າຍຄລິບບັນຍາກາດໃຫ້ເບິ່ງຈັ່ງຊີ້ນະທຸກຄົນ. ແນວນີ້ແຫຼະ ເຂົາວ່າເນາະ ຫຼາຍຄົນກໍຫຼາຍຄລິບທຸກຄົນເອີຍ. ມາຕໍ່ຄລິບຂອງເຮົາທຸກຄົນ. ຕອນນີ້ດີກໍມາຮອດພະທາດພະນົມລະເດີ. ຖ້າຈື່ບໍ່ຜິດກໍເປັນຄັ້ງທີສາມເນາະ ທີ່ວ່າເຮົາມາກາບໄຫວ້ພະທາດພະນົມ. ເຖິງເຮົາຊິມາຢູ່ໂຊນນີ້ ແຕ່ເຮົາກໍບໍ່ຄ່ອຍໄດ້ເຂົ້າມາກາບມາໄຫວ້ຫັ້ນນະທຸກຄົນ. ມື້ນີ້ກໍເລີຍຕັ້ງໃຈວ່າຊິທົວວັດ ເພາະວ່າຢາກໄປວັດໂນ່ນນີ້ນັ້ນນະ ໄປກາບຂໍພອນອີ່ຫຍັງຕ່າງໆ. ເຊິ່ງພະທາດພະນົມເນາະ ກໍເປັນອີກໜຶ່ງວັດທີ່ວ່າຄົນລາວເຂົາມັກມາ. ແຕ່ກີ້ຄວາມວ່າຢາກມາທຸກຄົນເອີຍ ດີກໍເປັນຄົນພາກໃຕ້ເນາະ ຢູ່ແຖວປາກເຊພຸ້ນ. ໄລຍະທາງກໍບໍ່ແມ່ນຊິໃກ້ໆ ລະຫວ່າງທາດພະນົມກັບປາກເຊ ແຕ່ເຮົາໄດ້ມາຢູ່ໂຊນນີ້ແລ້ວ ເຮົາກໍຕ້ອງຕັ້ງໃຈມາລະທຸກຄົນ ເພາະວ່າມັນເປັນອີກຢ່າງໜຶ່ງທີ່ວ່າເຮົາຄິດຢາກມາວ່າຊັ້ນຊະ ເຮົາກໍເລີຍຕັ້ງໃຈມາ. ຄົນທີ່ຄອມເມັນຂ້ອຍວ່າຂ້ອຍອວດລວຍ ຂ້ອຍລວຍບ່ອນໃດ ຂ້ອຍກໍຫາເຊົ້າກິນຄ່ຳ. ມັນກໍເປັນບາງຊ່ວງບາງຈັງຫວະຂອງຊີວິດທີ່ວ່າໄດ້ຜ່ານມາ ຫຼືວ່າເຮັດອີ່ຫຍັງຢ່າງໃດຢ່າງໜຶ່ງ ກໍຖ່າຍຄລິບລົງກໍແຄ່ນັ້ນ ຈັກຊິວ່າອວດລວຍອີ່ຫຍັງ. ຖ້າຄລິບໃດເຫັນຂ້ອຍກິນແບບຄົນມີເງິນແດ່ ຢ່າສູ່ຄິດວ່າຂ້ອຍມີເງິນເດີທຸກຄົນ. ໃຫ້ຄິດວ່າຂ້ອຍຟຸມເຟືອຍ ເພາະວ່າມັນບໍ່ໄດ້ມີເງິນຂະໜາດນັ້ນທຸກຄົນເອີຍ. ມະນຸດເງິນເດືອນຫາເຊົ້າກິນຄ່ຳນີ້ລະ. ໄດ້ກາບພະທາດພະນົມແລ້ວກໍມີແຮງໃຈທຸກຄົນເອີຍ ຮົ່ມເຢັນເປັນສຸກ. ອາກາດກໍດີໆ ຝົນຕົກນຳອີກແລ້ວທຸກຄົນເອີຍ. ພື້ນກໍປຽກ ຍ່າງກໍແບບຍ່ອງໆເອົາ ເພາະວ່າຢ້ານມື່ນ. ໄດ້ມາສົມໃຈລະມີແຮງໃຈລະທຸກຄົນເອີຍ. ຫຼັງຈາກກາບໄຫວ້ພະທາດພະນົມແລ້ວເນາະ ເຮົາກໍມາເລາະຍ່າງເບິ່ງຮອບວັດນີ້ລະທຸກຄົນ. ວັດນີ້ກໍໃຫຍ່ແຮງເດ້ທຸກຄົນເອີຍ ສະອາດສະອ້າງເນາະ ຍ່າງໄປທາງໃດກໍແບບງາມໄປຊະສູ່ຢ່າງເລີຍ. ໄປຢືນຢູ່ຈຸດໃດຂອງວັດກໍຄືແບບວ່າມີແຕ່ບ່ອນເປັນຕາກາບເປັນຕາໄຫວ້ເດ້ທຸກຄົນເອີຍ. ຫຼັງຈາກທີ່ວ່າອອກມາຈາກວັດແລ້ວເນາະ ເຮົາກໍມາກິນເຂົ້າຈີ່. ທາງໜ້າວັດເພິ່ນກໍຊິຂາຍອີ່ຫຍັງຫຼາຍຢ່າງທຸກຄົນເອີຍ. ມື້ນີ້ເຮົາກໍເລີຍເລືອກກິນເຂົ້າຈີ່ ເພາະວ່າເຮົາບໍ່ທັນໄດ້ກິນເຂົ້າເຊົ້າ ແຕ່ເຮົາໄດ້ກິນຂອງມາແຕ່ເຊເວັ່ນແດ່ລະເນາະ. ຈັດໄປສີ່ຫ້າກ້ອນຈຸກໆ ທຸກຄົນເອີຍ. ເຂົ້າຈີ່ໃສ່ໄຂ່ ກິນຮ້ອນໆເນາະທຸກຄົນເນາະ ເພິ່ນປີ້ງໃໝ່ໆແຮມໆ. 40 ບາດໄດ້ຫ້າກ້ອນເນາະ ກ້ອນລະ 10 ບາດ ເຮົາເອົາສີ່ກ້ອນ ເພິ່ນແຖມອີກກ້ອນໜຶ່ງ. ໂອ້ຍ ທຸກຄົນເອີຍ ມີຫຼາຍຢ່າງຫຼາຍແນວຢູ່ເນາະ ທີ່ວ່າເພິ່ນຂາຍຫັ້ນນະ. ມື້ນີ້ກໍຕັ້ງໃຈວ່າຊິໄປກິນເຂົ້າປຸ້ນ ແຕ່ບໍ່ຮູ້ວ່າຊິໄດ້ກິນຫຼືບໍ່. ແຕ່ຕອນນີ້ຂໍກິນເຂົ້າຈີ່ກ່ອນເດີ. ເອົາຮູບເອົາຄລິບລົງສະຕໍຣີທຸກຄົນເອີຍ ໃຜກໍບອກວ່າຕາຢາກມາອີ່ຫຍັງທຸກຄົນເອີຍ ມາໄດ້ເດີ ມັນກໍບໍ່ໄດ້ໄກອີ່ຫຍັງຂະໜາດນັ້ນ ຫາເວລາມາເນາະຈັກມື້. ສຳລັບຄລິບນີ້ກໍປະມານນີ້ແຫຼະທຸກຄົນ ເຮົາຈະໄປໃສຕໍ່ ຝາກຕິດຕາມແດ່ເດີ.